ສະບາຍດີບັນດາທ່ານ, ຈະມາສືບຕໍ່ເຜີຍແຜ່ບົດອະທິບາຍປະມວນກົດໝາຍແພ່ງ, ເຊິ່ງຈະມາລົງເລິກໃນມາດຕາ 163 ສິດໃນການເລືອກນາມສະກຸນ. ຜົວເມຍມີສິດເລືອກເອົານາມສະກຸນຂອງຜົວ ຫຼື ເມຍ ເພື່ອເປັນນາມສະກຸນຂອງຄອບຄົວ. ຜົວເມຍຈະຮັກສານາມສະກຸນເດີມຂອງໃຜລາວໄວ້ກໍໄດ້ນະ. ຕົວນີ້ຖືວ່າເປັນເນື້ອໃນຂອງມາດຕາ 163 ທີ່ໄດ້ກຳນົດກ່ຽວກັບສິດໃນການເລືອກນາມສະກຸນ ທີ່ສາມາດນຳມາໃຊ້ຕໍ່ສະມາຊິກພາຍໃນຄອບຄົວເນາະ. ແລະ ຕໍ່ມາຈຸດປະສົງຂອງມາດຕານີ້ກໍເພື່ອກຳນົດສິດຂອງຜົວ ຫຼື ເມຍ ມີສິດໃນການເລືອກໃຊ້ນາມສະກຸນເດີມຂອງຕົນ ຫຼື ຂອງຜົວ ໂດຍຄວາມພໍໃຈຂອງຕົນ. ການເລືອກໃຊ້ນາມສະກຸນແມ່ນສິດສ່ວນຕົວຂອງຜົວເມຍ ຫຼື ຈະໃຊ້ຮ່ວມກັນ. ຕົວນີ້ຖືວ່າເປັນຈຸດປະສົງຂອງມາດຕານີ້. ແລະ ຕໍ່ມາຕົວຢ່າງ ກ ແລະ ຂ ເປັນຜົວເມຍກັນ ມີສິດໃນການເລືອກເອົານາມສະກຸນເດີມຂອງໃຜລາວຕາມຄວາມພໍໃຈຂອງຕົນ ໂດຍບໍ່ໄດ້ມີການບັງຄັບຈາກຜົວ ຫຼື ເມຍ ຫຼື ບຸກຄົນອື່ນວ່າ ຜູ້ເປັນເມຍຕ້ອງມາໃຊ້ນາມສະກຸນຂອງຜົວ ຫຼື ບັງຄັບໃຫ້ຜູ້ເປັນຜົວຕ້ອງມາໃຊ້ນາມສະກຸນຂອງເມຍ. ແລະ ຕົວນີ້ກໍເປັນຕົວຢ່າງ. ສະນັ້ນ ການເຜີຍແຜ່ມາດຕາ 163 ມາຮອດນີ້ກໍໄດ້ສິ້ນສຸດລົງພຽງເທົ່ານີ້. ຂໍຂອບໃຈ.